ອື່ນກໍກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ທາງບ່າວພອນກໍໄດ້ອອກມາເບິ່ງໜ້າວຽກເຊັ່ນເຄີຍ ພໍ່ແມ່ພີ່ນ້ອງ. ມື້ນີ້ອອກມາໄລ່ເບິ່ງເຫຼັກ ແລ້ວກະຫີນຊາຍວ່າມັນຕົກຢູ່ຈັກແມັດກ້ອນເນາະ. ເຮັດຮົ້ວເຮັດກຳແພງນີ້ແຫຼະພີ່ນ້ອງ. ວ່າຊິມາເຮັດກັບບ່າວກັກເນາະ ສອງຄົນ. ຖ້າແມ່ນອ້າຍກໍຊິຈ້າງຄົນມາຕື່ມອີກຜູ້ໜຶ່ງເນາະ ເທເສົາເທຄານພີ່ນ້ອງເອີຍ. ນີ້ເນາະ ໄປ ບ່າວພອນຊິພາໄປເລາະເບິ່ງເນາະ ຈັກເລັກຈັກໜ້ອຍເນາະ. ນີ້ເນາະ ພໍ່ແມ່ພີ່ນ້ອງ ຕົວນີ້ນີ້ແຫຼະເນາະ ອອກມາເລາະເບິ່ງ ເທເສົາ ແລ້ວກະເທຄານ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເສົາຕົ້ນນັ້ນພຸ້ນແຫຼະ. ອອກມາເບິ່ງໜ້າວຽກ ມາໄລ່ເບິ່ງວ່າມັນຕົກຢູ່ຈັກແມັດກ້ອນ ຈັກແມັດກ້ອນເນາະ ແລ້ວກະຊິໄດ້ໄລ່ເປັນເງິນ ແລ້ວກະຊິໄດ້ສັ່ງເຄື່ອງຕ່າງໆ ທີ່ວ່າເຮັດວຽກນີ້ເນາະ. ຖ້າແມ່ນນັ້ນກະມື້ອື່ນມື້ຮືກະຊິໄດ້ອອກມາຕີແບບເນາະ ອອກມາທ່ຽວມາອະນາໄມນີ້ເນາະ ໜ້າວຽກພໍ່ແມ່ພີ່ນ້ອງ. ເທຄານ ເພາະວ່າຊິໄດ້ຊອກເຫຼັກຊອກອັນນັ້ນອີກເນາະ ຊິໄດ້ສັ່ງເຫຼັກສັ່ງອັນນັ້ນມາໃສ່ຕື່ມອີກ ເຮັດກຳແພງນີ້ເນາະ ເປັນເສົາ ຄືວ່າແຫຼະພີ່ນ້ອງ ໜ້າວຽກກະແນວນີ້ແຫຼະເນາະ. ແຕ່ພຸ້ນແຫຼະພີ່ນ້ອງ ບ່າວພອນພາຍ່າງໄປເບິ່ງພຸ້ນແຫຼະ ແຕ່ພຸ້ນແຫຼະ ແຕ່ກຳແພງພຸ້ນແຫຼະ ມາພີ້ແຫຼະ ຈົນຮອດພຸ້ນພີ່ນ້ອງ ຈົນຮອດພຸ້ນ. ໄປ ບ່າວພອນຊິພາຍ່າງໄປເບິ່ງເນາະ ກະຫຼາຍແມັດກ້ອນເຕີບຢູ່ພີ່ນ້ອງເອີຍ. ມື້ນີ້ກໍອອກມາໄລ່ເຄື່ອງຕ່າງໆ ທີ່ວ່າເຮັດກຳແພງນີ້ແຫຼະພີ່ນ້ອງເອີຍ. ເພາະວ່າເຮັດກໍຊິໄດ້ເຮັດສອງຄົນເນາະ ວ່າຊິມາເຮັດກັບບ່າວກັກມື້ນີ້ແຫຼະ ອອກມາເບິ່ງກ່ອນເນາະ. ແຕ່ວ່າເວົ້າເລື່ອງເປັນຊ່າງກໍແມ່ນທາງບ່າວພອນເນາະ ບ່າວກັກເປັນຜູ້ຊ່ອຍ ແຕ່ວ່າເຮັດນຳ ໃຫ້ເຮັດນຳກັນເນາະ ເພາະວ່າໄປທາງໃດກໍໄປນຳກັນເດ້. ສ່ວນຫຼາຍກໍພາກັນຫາເງິນແບບນີ້ແຫຼະ ຢູ່ບ້ານນະພີ່ນ້ອງເອີຍ. ທາງໝູ່ບ່າວພອນມີຕັ້ງແຕ່ພາກັນຊອກເງິນຫາຄຳແນວນີ້ແຫຼະ. ເນຍ ຮອດນີ້ນີ້ໄດ້ເຄິ່ງໜຶ່ງ ຮອດນີ້ເລາະໄປອີກພີ່ນ້ອງ ເລາະເບິ່ງນຳກັນ ເນຍເນາະ. ໜ້າວຽກເຮົາແຜ່ວອອກ ອະນາໄມອອກ ແລ້ວກະຊິໄດ້ເທຄານ ເພາະວ່າຕົວນີ້ນີ້ຍັງບໍ່ທັນໄດ້ເທຄານ ຊິໄດ້ສັ່ງເຫຼັກສັ່ງອັນນັ້ນມາໃສ່ເນາະ. ເນຍເນາະ ພໍ່ແມ່ພີ່ນ້ອງ ເນຍ ແຕ່ວ່າມີຕໍມໍແລ້ວ ເຂົາເຈົ້າກໍ່ໄວ້ແລ້ວ ມັນຂາດຢູ່ສອງບັ້ນ ຢູ່ກ້ອງສຸມໄມ້ໄຜ່ພຸ້ນເນາະ ກ້ອງສຸມໄມ້ໄຜ່ພຸ້ນແຫຼະພີ່ນ້ອງ ມັນຂາດຢູ່ຫັ້ນສອງສາມລັອກນີ້ແຫຼະ. ຕົວນີ້ກໍຖືວ່າເຫຼັກມີແລ້ວເນາະພີ່ນ້ອງ ສອງສາມລັອກ ເຂົາເຈົ້າໃສ່ເຫຼັກເບິດລະ ຍັງບໍ່ຫຼາຍດອກພີ່ນ້ອງເອີຍ ຍັງປະມານຫ້າຊຸດປະມານນີ້ແຫຼະພີ່ນ້ອງ ຫ້າສີ່ 20 ເຫຼັກອີກ 20 ເສັ້ນ 20 ບວກ 20 ເປັນ 40 40 ເສັ້ນ ພີ້ແຫຼະເນາະ ພໍ່ແມ່ພີ່ນ້ອງ ສຸດຢູ່ພີ້ ກົກໄມ້ພີ້ ສຸດຢູ່ນີ້ແຫຼະພີ່ນ້ອງ ສຸດຢູ່ຕົ້ນພອກນີ້ ນີ້ແຫຼະເນາະ ສຸດຢູ່ນີ້. ອັນນີ້ກໍເປັນປ່າຢາງຂອງເຈ້ເພິ່ນເນາະ າງບ່າວພອນກໍຊິໄດ້ເຮັດວຽກໂຕນີ້ແຫຼະພີ່ນ້ອງເອີຍ. ມື້ນີ້ທາງບ່າວກັກເພິ່ນກໍໄປກ່ຽວເຂົ້າເນາະ ເຮັດນຳໄຮ່ນຳນາ. ຖ້າບ່າວກັກກໍເຮັດວຽກນຳເຮືອນນຳຊານເພິ່ນແລ້ວພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ ແລ້ວກໍຈັ່ງຄ່ອຍຊິລົງມືເຮັດ. ບ່າວພອນ ມື້ນີ້ບ່າວພອນລາວອອກມາຄິດໄລ່ວ່າມັນຕົກຢູ່ຈັກແມັດຈັກແມັດກ້ອນ. ໄລ່ລວມໆແລ້ວກໍຕົກຢູ່ 100 ປາຍແມັດກ້ອນພີ່ນ້ອງ. ເຮັດວຽກກໍ່ສ້າງນີ້ກໍໄລ່ເອົາເປັນແມັດກາເລພີ່ນ້ອງເອີຍ. ມື້ນີ້ກໍອອກມາເບິ່ງໜ້າວຽກແນວນີ້ແຫຼະພີ່ນ້ອງ. ບ່າວພອນຢູ່ບ້ານ ມີແຕ່ພາກັນຊອກເງິນຫາຄຳແນວນີ້ແຫຼະ ຫາໄປເລື້ອຍໆ ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລກົດຕິດຕາມໃຫ້ກັບບ່າວພອນແດ່ເດີ ເບິດສູ່ຜູ້ສູ່ຄົນເນາະ. ບ່າວພອນກໍຊິໄດ້ເຮັດຄລິບໄປເລື້ອຍໆເນາະ. ໂຕນີ້ເພິ່ນຊຳເບ້ຍຢາງ ມີເພິ່ນກາເບ້ຍຢາງ ເພິ່ນຊຳເບ້ຍຢາງໄວ້ຢູ່ນີ້ພີ່ນ້ອງ ກຳລັງຂຶ້ນງາມໆ. ຄືເຫັນນັ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ນີ້ເຈ້ໃຫຍ່ເພິ່ນກໍມາຫັ້ນແຫຼະເດ້. ໂຕນີ້ນີ້ເປັນໄມ້ເສັ້ນເນາະ ເປັນໄມ້ເສັ້ນແລ້ວກໍໄມ້ແປ້ນ ທີ່ວ່າຊິໄດ້ຕີແບບເນາະ. ບອກແຄ່ນີ້ ບ່າວພອນກັບບ່າວກັກໄປເລື່ອຍມື້ນັ້ນ ມີໄມ້ແປ້ນແລ້ວກໍໄມ້ເສັ້ນຢູ່ພຸ້ນນຳເນາະ ພໍ່ແມ່ພີ່ນ້ອງ. ໄປ ບ່າວພອນຊິພາເລາະເບິ່ງ. ໂດຍ ຖ່າຍຄລິບ. ເອົາລາວເປີດໂຕພີ່ນ້ອງ. ຢ່າຟ້າວອາຍກ້ອງ ສາວລາວເປີດໂຕພີ່ນ້ອງ. ແມ່ນຫຍັງມາລີ້ຢູ່ເສົາ? ໄອ້ພອນ ສາວລາວເປີດໂຕພີ່ນ້ອງເອີຍ. ສັ່ງໄອ້ພອນ ແບບນີ້ເນາະ ພໍມີຜູ້ຫຍອກພີ່ນ້ອງເອີຍ. ຢູ່ບ້ານພັກ ນອນເຝົ້າບ້ານພັກ. ໄປ ບ່າວພອນຊິພາໄປເບິ່ງໄມ້ເສັ້ນຕໍ່ເນາະ. ນີ້ແຫຼະເນາະ ໄມ້ເສັ້ນ ທີ່ວ່າບ່າວພອນກັບບ່າວກັກໄປເລື່ອຍ ຂອງເພັງໆນີ້. ມື້ວານນີ້ທາງບ່າວພອນກໍໄດ້ຂົນຂີ້ໄກ່ຂຶ້ນລົດ 100 ປາຍສອບເນາະ. ຂົນເອົາລົດຮອນໄດມາແກ່ມື້ວານນີ້ ແລ້ວກະຕອກຂັ້ນຄອກນີ້ເນາະ ພໍ່ແມ່ພີ່ນ້ອງ. ບ່າວພອນເຮັດງາມບໍ່? ໄປ ບ່າວພອນພາເລາະເບິ່ງໜ້າວຽກບ່າວພອນມື້ວານນີ້ ນີ້ເນາະ. ມື້ວານນີ້ບ່າວພອນມາຕອກຂັ້ນຄອກ ເຈ້ເພິ່ນຊິລ້ຽງເປັດລ້ຽງໄກ່ຢູ່ນີ້ພີ່ນ້ອງເອີຍ. ນີ້ເນາະ ໜ້າວຽກແນວນີ້ແຫຼະພີ່ນ້ອງເອີຍ. ນີ້ເຈ້ເພິ່ນກໍຢູ່ນີ້ ແບບນີ້ເນາະ. ໂຕນີ້ເປັນຄອນໄກ່ພີ່ນ້ອງເອີຍ ຕອກເຮັດເປັນສາມຂັ້ນ. ມື້ວານນີ້ບຸກໜັກຂະໜາດເລີຍພີ່ນ້ອງເອີຍ. ແບບນີ້ແຫຼະເນາະ ໜ້າວຽກທາງຂອງບ່າວພອນ. ມື້ນີ້ບ່າວພອນອອກມາໄລ່ເບິ່ງເຫຼັກ ໄລ່ເບິ່ງອັນຫີນຊາຍ ວ່າມັນຕົກຢູ່ຈັກແມັດກ້ອນ ຈັກແມັດກ້ອນ ແລ້ວກໍຊິໃຫ້ເຈ້ເພິ່ນສັ່ງມາເນາະ. ນີ້ເນາະ ເຈ້ເພິ່ນກໍໄດ້ຕ້ອງການເປັດ ຕ້ອງການໄກ່ ມີຄົບເນາະ. ນີ້ໃສ່ບາດມາ ແຕ່ງຕົວງາມໆ ມາໝຸ່ນ ມາຫຼິ້ນຂີ້ພີ່ນ້ອງເອີຍ. ໄປໃສ່ບາດມາກໍເລີຍມາຫາເປັດຫາໄກ່ກ່ອນ ຫຼິ້ນຂີ້ເປັດຂີ້ໄກ່ຢູ່ພີ້ແຫຼະ. ເພິ່ນໄປໃສ່ບາດມາ ເພິ່ນໄປທຳບຸນມາພີ່ນ້ອງ. ນີ້ເນາະ ບ່າວພອນກໍເຮັດວຽກໄປນຳເພິ່ນນີ້ແຫຼະເນາະ. ເຈ້ໃຫຍ່ໃຈດີເພິ່ນນີ້ ໃຫ້ຕິບບ່າວພອນຕະຫຼອດ ຜູ້ນີ້ນະ. ມີຫຍັງຝາກບໍ່ແມ່ເວີດ? ຝາກຕິດຕາມມັນລູກຊາຍແດ່ເດີ ລູກຊາຍຊື່ພອນນີ້ແຫຼະ. ກົດໄລກົດແຊໃຫ້ລາວແດ່. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ມື້ນີ້ກໍອອກມາເບິ່ງໜ້າວຽກ ແລ້ວກໍຄິດໄລ່ແບບນີ້ແຫຼະ ແຕ່ລະມື້ກໍສ່ວນຫຼາຍກໍມີຕັ້ງແຕ່ອອກມາເຮັດວຽກຢູ່ທາງພີ້ແຫຼະ ບ່າວພອນກໍເລີຍເຮັດໄປເລື້ອຍໆເນາະພີ່ນ້ອງ. ເຫຼັກນີ້ມັນຕົກຢູ່ຫ້າຊຸດແມ່ອຸດ ນີ້ເອົາແຕ່ຊີ້ສາກ່ອນຊະ ສີ່ ຊາວ ປິດແລ້ວມາ ຊາວແໜ່ນະ ຊາວອັນນ່າ ນັ້ນນະ ດຽວນີ້ຈະເອົາໝູນະອອກໄປ ບໍ່ໄດ້ດອກ ມັນນັ້ນມັນຊິຕາຍເບິດ. ເອົາໝູອອກໄປມັນຊິບໍ່ດູດກົກຢາງບໍ່? ຮະ? ບໍ່ແລະ ເອົາໝູນ້ອຍອອກໄປ ຈັບມັນອອກໄປ ລະອັນນ່າ ເຮັດຫຼັງຄາມຸງອັນນັ້ນຊະ ກໍ່ຂຶ້ນບລັອກໜຶ່ງບລັອກ ຫຼືສອງບລັອກ ກໍ່ຂຶ້ນດູ ກໍ່ຂຶ້ນໃຫ້ແມ່ ລະກະຫຼັງຄາມຸງມື້ນີ້ຊະ. ອັນຍັງບໍ່ໄດ້ປິດວະນີ້? ຍັງແລ້ວເວີຍ. ໂອ້ ປິດຊະແມ. ປ້າ ບັກຫົວໃຫຍ່ນີ້ເຮັດແບບນີ້ນະ. ເນາະ ພໍ່ແມ່ພີ່ນ້ອງ ເຈ້ເພິ່ນວ່າເພິ່ນນະຊິໃຫ້ລຸຍໂຕນີ້ກ່ອນເນາະ ແລະບ່າວພອນຈັ່ງຄ່ອຍຊິໄດ້ເຮັດຄລິບຕໍ່ໄປອີກເນາະ. ຊັ້ນລະເນາະ ພໍ່ແມ່ພີ່ນ້ອງເນາະ ບ່າວພອນກໍຍັງມີຫຼາຍວຽກຢູ່ເນາະ ກໍຊິໄດ້ຈົບຄລິບແຕ່ເທົ່ານີ້ເນາະ. ປິດທ້າຍນີ້ກໍຂໍໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນ ມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເດີ. ສະບາຍດີ.